ລີຍນ້ຳແດງໄປໜ້ອຍໜຶ່ງ. ແນ່ນອນ ສະຫວັນວຽງຈັນແນ່ນອນ. ສະຫວັດດີ ສະຫວັດດີ ສະບາຍດີສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບັນນາອອນທົວເນາະ. ດຽວຄລິບນີ້ມາຣີວິວການນັ່ງລົດມາຈາກມຸກດາຫານມາສະຫວັນນະເຂດເນາະ. ຖ້າລົດສຳລັບທີ່ປ່ຽນລົດເນາະ ໄປຕົວເມືອງຕ່າງໆເນາະທຸກຄົນເນາະ. ນີ້ເປັນຄລິບທີ່ບ່າວບັນນາຖ່າຍ ແລ້ວຈະໝູນໜ້າກ້ອງບັນຍາຍໄປນຳເດີທຸກຄົນເດີ ບັນຍາຍໄປນຳເນາະ. ເປັນຂົນສົ່ງ ບຂສ ສະຫວັນນະເຂດເດີທຸກຄົນ ຂົນສົ່ງນະຄອນຫຼວງວຽງຈັນເນາະທຸກຄົນເນາະ ໄປຕົວເມືອງຕ່າງໆເນາະທຸກຄົນເນາະ. ໂອເຄ ດຽວຂໍບັນຍາຍໄປນຳເນາະ ສາຍກ້ອງໄປນຳເນາະທຸກຄົນເນາະ. ນີ້ນະທຸກຄົນ ລົດສຳລັບທີ່ມາແຕ່ຕົວເມືອງຕ່າງໆ ມັນກໍຈະມາຈອດໃນນີ້ທຸກຄົນເນາະ ມາສົ່ງຜູ້ໂດຍສານຢູ່ໃນຄິວລົດເນາະ ແລ້ວກໍທີ່ຕະຫຼາດນະທຸກຄົນເນາະ. ສະຫວັດດີ ສະບາຍດີສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບັນນາອອນທົວເດີ. ດຽວຄລິບນີ້ຖ່າຍຢູ່ຂົນສົ່ງສະຫວັນນະເຂດເນາະທຸກຄົນເນາະ. ຫຼັງຈາກເຮົາມາແຕ່ກຸງເທບ ມາແຕ່ທຳງານ ກໍລົດລະຫວ່າງປະເທດກໍຈະຂ້າມມາຕົງນີ້ເນາະ ຄ່າຕົວກໍ 45 ບາດເນາະທຸກຄົນເນາະ. ນີ້ເຮົາຈະຂ້າມຈາກໜ້າດ່ານ ກໍຈະມາລົງຕົງນີ້ ຕົງ ບຂສ ເນາະ ແລ້ວກໍຕໍ່ລໍ້ເຂົ້າໄປຕາມຕະຫຼາດ ເຂົ້າໄປໃນຕະຫຼາດ ເພື່ອວ່ານັ່ງລົດອອກໄປຕົວເມືອງເນາະ ຕົວເມືອງຕ່າງໆ 15 ຕົວເມືອງຂອງແຂວງສະຫວັນນະເຂດເດີທຸກຄົນເດີ. ນີ້ບັນຍາກາດຍາມເຊົ້າໆ ແຖວນີ້ກໍຊິປະມານນີ້ນະທຸກຄົນເນາະ. ດຽວຈະຖ່າຍຄລິບໃຫ້ເບິ່ງເດີທຸກຄົນເດີ. ສ່ວນນີ້ຈະເປັນໂຊນລົດທີ່ເພິ່ນມາ ເພິ່ນຈະຈອດໃຫ້ທຸກຄົນຢູ່ນີ້ເນາະ. ສ່ວນນັ້ນຈະເປັນວົງວຽນຕົວເມືອງເນາະທຸກຄົນເນາະ. ສ່ວນໂຊນໜຶ່ງຈະມີຂອງຝາກເນາະ ຂອງຝາກສຳລັບພີ່ນ້ອງທ່ານໃດທີ່ວ່າມາທ່ຽວລາວ ຢາກໄປກັບບ້ານກໍຊື້ຂອງຝາກໄດ້ເນາະ ເນື້ອຍ່າງ ຂອງຍ່າງ ຝາກໄດ້ເດີທຸກຄົນເດີ. ນີ້ສຳລັບລົດທີ່ມາແຕ່ມຸກດາຫານກໍຈະມາຈອດຕົງນີ້ເນາະທຸກຄົນເນາະ ເພິ່ນກໍຈະຈອດເປັນສອງໂຊນ. ໂອເຄ ເພິ່ນຈະມາຈອດໂຊນນີ້ເນາະ ຖ້າໂຊນນີ້ເຕັມມາຈີ່ໆກັນ ເພິ່ນກໍຈະໄປຈອດໂຊນນັ້ນເນາະ ມີສອງລັອກ. ສ່ວນນີ້ກໍສະຫວັນທ່າແຂກ ຊາຍແດນເນາະ ເຊໂປນ ເມືອງພີນ ນີ້ເພິ່ນຈະມາຂຶ້ນໂຊນນີ້ເນາະ ສາຍປາກເຊ ລົດຕູ້ໄປໄດ້ເດີທຸກຄົນເດີ. ໂອເຄ ດຽວຈະຖ່າຍຊົມບັນຍາກາດ. ນີ້ສຳລັບພີ່ນ້ອງແຮງງານເຮົາທີ່ມາແຕ່ບ້ານ ມາແຕ່ທຳງານກຸງເທບ ກໍຈະມາລົງລົດຕົງນີ້ເນາະທຸກຄົນເນາະ. ການຖ່າຍຄລິບບ່າວບັນນາກໍຊິບໍ່ໄດ້ໂຟກັສໜ້າຕາຜູ້ຄົນເດີ ເພື່ອວ່າຮັກສາສິດທິສ່ວນບຸກຄົນເນາະທຸກຄົນເນາະ. ນີ້ສ່ວນລົດຊາຍແດນລາວຫວຽດກໍຈະວິ່ງປະມານນີ້ ນີ້ຈະຂົນຂອງຂຶ້ນ ຂົນຂອງຂຶ້ນບົນ ກໍຖືວ່າເປັນຊິກເນເຈີອີກແບບໜຶ່ງເນາະທຸກຄົນເນາະ. ຂົນຂອງຂຶ້ນກໍດົນ ບໍ່ລໍເວລາອອກ. ເນີ້ຍ ຖ້າຂອງເພິ່ນມາເພິ່ນກໍຈະວາງແຖວນີ້ເນາະທຸກຄົນ ຂອງເພິ່ນມາເພິ່ນຈະວາງແຖວນີ້ ວາງໄປແຖວນີ້ເນາະ. ສຳລັບລົດຄັນໃດມາກໍມາຮັບເອົາຂອງເຮົາໄດ້. ບໍລິເວນລອບໆນີ້ກໍຈະມີບ້ານພັກເນາະທຸກຄົນເນາະ ຫໍພັກສຳລັບຜູ້ໂດຍສານນັ່ງລົດມາກໍຕ້ອງລໍພັກລົດ ເຊົ່າໂຮງແຮມລໍເນາະທຸກຄົນເນາະ ເຊົ່າບ້ານພັກລໍ ລໍລົດອອກ. ນີ້ນະທຸກຄົນ ຊິກເນເຈີຂອງແຂວງສະຫວັນນະເຂດ ທາງລົດບ້ານເຮົາ ມັນກໍຈະມີຂອງຂຶ້ນບົນຫຼັງຄາເນາະທຸກຄົນເນາະ ກໍເປັນທີ່ອີກແບບໜຶ່ງເນາະທຸກຄົນເນາະ. ນີ້ຖືວ່າເປັນສີສັນໃນການຂົນສົ່ງສິນຄ້າ ໄດ້ຈາກຜູ້ໂດຍສານ ແລ້ວກໍໄດ້ຈາກການເອົາຂອງຂຶ້ນລົດນຳເນາະທຸກຄົນເນາະ. ໂອເຄເນາະທຸກຄົນ ຫຼັງຈາກເຮົາຕໍ່ລົດມາຈາກຄິວລົດ ກໍມາຂຶ້ນລົດຕົງນີ້ເນາະທຸກຄົນເນາະ. ນີ້ຄືວ່າລົດສອງແຖວທີ່ວິ່ງອອກຕົວເມືອງ 15 ຕົວເມືອງຂອງແຂວງສະຫວັນນະເຂດເດີທຸກຄົນເດີ. ສະຫວັນ ເມືອງພີນ ນາກຸດຈານ ລາຊະພອນເນາະທຸກຄົນເນາະ ນາກຸດຈານ ແກ້ງກອກ ສະຫວັນນະເຂດ ເຊໂປນ ເມືອງພີນເນາະທຸກຄົນເນາະ ທ່າປາງທອງ ລົດອອກຈະປະມານນີ້. ແລ້ວກໍມີສະຫວັນເມືອງຊົນ ສະຫວັນເມືອງຊົນນະບູລີ ແຂວງສະຫວັນນະເຂດເນາະທຸກຄົນເນາະ. ສຳລັບທຸກຄົນທີ່ຕ້ອງການຢາກມາ ກໍມາລົງຄິວລົດ ເພິ່ນກໍຈະມາຢູ່ຄິວຕົງຕະຫຼາດເນາະທຸກຄົນເນາະ ທີ່ເພິ່ນນັ່ງ ວິລະນາຍົມ ໂອເຄ ເຊໂປນ ເມືອງພີນ ແລ້ວກໍມານັ່ງລົດແຖວນີ້ໄດ້ເດີທຸກຄົນເດີ ທ່າປາງທອງ. ເມືອງທ່າປາງທອງເປັນເມືອງທີ່ໄກເນາະ ລົດເພິ່ນກໍຈະໃຫຍ່ແດ່ເນາະທຸກຄົນເນາະ ລົດເພິ່ນຈະໃຫຍ່ ລົດເພິ່ນຈະໄປຄັນໃຫຍ່ໆເລີຍ ຈະເປັນເມືອງທ່າປາງທອງ ເພາະວ່າມັນຈະລົງໄປໄກນະເນາະທຸກຄົນເນາະ. ນີ້ເນາະທຸກຄົນ ບັນຍາກາດຫຼັກ 35 ຂາຍປີ້ງໄກ່ ແມ່ຄ້າໄດ້ນີ້ເພິ່ນໃຈດີເນາະ. ເອົາບໍ່ ເອົາບໍ່ ເອົາບໍ່? ສະຫວັນທ່າມ່ວງສະຂຶນ. ໂອເຄທຸກຄົນ ບັນຍາກາດແຖວນີ້ກໍຊິປະມານນີ້ເນາະ ສະຫວັນແກ້ງກອກສະຂຶນ. ສະຫວັນສະຂຶນ ປາກຊ່ອງສະຫວັນ ຫຼັກ 35 ບັນຍາກາດກໍປະມານນີ້ ຄຶກຄື້ນ. ສ່ວນນີ້ຈະເປັນຕະຫຼາດສົດ. ໄຂ່ຫົວສະຫວັນຢູ່ເນາະ. ໂອເຄເນາະທຸກຄົນ ຫຼັງຈາກຖ່າຍຄລິບຕັ້ງແຕ່ຂົນສົ່ງ ບຂສ ສະຫວັນນະເຂດມາເຂົ້າຕະຫຼາດ ກໍອອກຫຼັກ 35 ແຍກນາຄູ ຕອນນີ້ກໍມາຮອດແກ້ງກອກເນາະທຸກຄົນເນາະ ແລ້ວກໍປາຍທາງຢູ່ທີ່ບ້ານນາໜອງຜຳ ເມືອງຊົນນະບູລີ ແຂວງສະຫວັນນະເຂດເດີທຸກຄົນເດີ. ນີ້ເຮົາກໍຈະນັ່ງລົດຕໍ່ໄປເລື້ອຍໆ ຕອນນີ້ມາເຖິງແກ້ງກອກເນາະ. ໂອ້ ນັກຮຽນເພິ່ນເລີກແລ້ວ ໜ້າຈະປະມານທ່ຽງວ່ານະ ນັກຮຽນເພິ່ນເລີກເນາະ. ແຖວເຂດນີ້ຈະເປັນໂຮງຮຽນວົງວຽນເນາະທຸກຄົນເນາະ ແກ້ງກອກ ຕະຫຼາດແກ້ງກອກ ທາງເຂົ້າບ້ານ. ໂອເຄ ດຽວເຮົາເດີນທາງຕໍ່ເມືອງຊົນນະບູລີ ແຂວງສະຫວັນນະເຂດເນາະທຸກຄົນເນາະ. ຕອນນີ້ມາເຖິງແກ້ງກອກ.